ວິທະຍາໄລຄູຄັງໄຂ ເປັນສະຖາບັນສ້າງຄູທີ່ມີຄຸນນະພາບ, ເປັນຄູມືອາຊີບທີ່ດີເລີດປະເສີດດ້ວຍຄຸນນະທຳ, ນຳໜ້າດ້ານການວິໄຈ. ວິທະຍາໄລຄູຄັງໄຂ ເປັນສະຖາບັນການສຶກສາທີ່ສືບທອດມາຈາກໂຮງຮຽນສ້າງຄູມັດທະຍົມສູນກາງ, ສ້າງຕັ້ງຂຶ້ນໃນປີ 1962 ຫາ 1963 ຕັ້ງຢູ່ຄັງຫົວນາໝີ ເມືອງຊຳເໜືອ ແຂວງຫົວພັນ. ໃນສົກຮຽນ 1965 ຫາ 1966 ໄດ້ປ່ຽນມາເປັນສ້າງຄູຊັ້ນກາງຂອງສູນກາງແນວລາວຮັກຊາດ ຕັ້ງຢູ່ທີ່ເມືອງວຽງໄຊ ແຂວງຫົວພັນ. ໃນສົກຮຽນ 1978 ຫາ 1979 ໄດ້ປ່ຽນມາເປັນສ້າງຄູເລກ 3 ຂອງສູນກາງແນວລາວຮັກຊາດ ແລະ ໄດ້ຍ້າຍຈາກເມືອງວຽງໄຊ ມາຕັ້ງຢູ່ເມືອງຄຳ ແຂວງຊຽງຂວາງ. ໃນສົກຮຽນ 1995 ຫາ 1996 ໄດ້ປ່ຽນມາເປັນໂຮງຮຽນສ້າງຄູຊຽງຂວາງ ຕັ້ງຢູ່ຄັງກິວ ເມືອງແປກ ແຂວງຊຽງຂວາງ. ວັນທີ 16 ຕຸລາ 1998 ໄດ້ປ່ຽນຊື່ເອີ້ນມາເປັນວິທະຍາໄລຄູຄັງໄຂຢ່າງເປັນທາງການຈົນເຖິງປັດຈຸບັນ ແລະ ໃນປັດຈຸບັນນີ້ ວິທະຍາໄລຄູຄັງໄຂປະກອບມີຫົກພາກວິຊາ ສີ່ພະແນກ. ພ້ອມນີ້ຍັງປະກອບມີໂຮງຮຽນປະຖົມ ແລະ ມັດທະຍົມສາທິດ ເຊິ່ງມີຄະນະອຳນວຍການສາມທ່ານ ແລະ ຄູອາຈານພະນັກງານຈຳນວນ 196 ທ່ານ. ວິທະຍາໄລຄູຄັງໄຂມີພາລະບົດບາດຜະລິດຄູ ແລະ ພັດທະນາບຸກຄະລາກອນຄູອອກຮັບໃຊ້ສັງຄົມ ແລະ ມີແບບແຜນ ແລະ ທິດທາງໃນການພັດທະນາວິທະຍາໄລຄູໃຫ້ມີຄຸນນະພາບ, ຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງສັງຄົມ ໃຫ້ທັນກັບຍຸກສະໄໝ. ສະນັ້ນ, ວິທະຍາໄລຄູຄັງໄຂຂອງພວກເຮົາໄດ້ເຄື່ອນໄຫວວຽກງານ ແລະ ພັດທະນາໃນຫຼາຍດ້ານ ເປັນຕົ້ນແມ່ນ ການຈັດການຮຽນການສອນ, ດ້ານການຄົ້ນຄວ້າວິທະຍາສາດ, ດ້ານພັດທະນາບຸກຄະລາກອນ ແລະ ດ້ານການພັດທະນາວິທະຍາໄລຄູ ຕາມແຜນຍຸດທະສາດພັດທະນາການສ້າງຄູແຕ່ນີ້ເຖິງປີ 2030. ການຈັດການຮຽນການສອນ ວິທະຍາໄລຄູຄັງໄຂມີການປັບປຸງຫຼັກສູດໃຫ້ທັນສະໄໝ ເຊັ່ນ ມີຫ້ອງທົດລອງເຄມີສາດ, ຊີວະວິທະຍາ, ຟີຊິກສາດ, ມີອຸປະກອນການທົດລອງທີ່ທັນສະໄໝ, ມີຫ້ອງຄອມພິວເຕີ, ຫ້ອງຟັງສຽງ, ຫໍສະໝຸດ, ນຳໃຊ້ ICT ເຂົ້າໃນການຮຽນການສອນ ເພື່ອສອດຄ່ອງກັບຄວາມຕ້ອງການຂອງຕະຫຼາດແຮງງານ ແລະ ສັງຄົມ. ວຽກງານພັດທະນາຄູ ເພື່ອເປັນການຍົກສູງຄວາມຮູ້ຄວາມສາມາດໃຫ້ແກ່ຄູອາຈານສອນ ໃຫ້ທຽບເທົ່າພາກພື້ນ ແລະ ສາກົນ, ວິທະຍາໄລຄູຄັງໄຂໄດ້ມີການພັດທະນາຄູໃນຫຼາຍລະດັບ ໂດຍມີການສົ່ງເສີມໃຫ້ຄູອາຈານສອນໃນສາຂາຕ່າງໆ ໄດ້ໄປຍົກລະດັບວິຊາສະເພາະຊັ້ນສູງ, ປະລິນຍາຕີ, ປະລິນຍາໂທ, ປະລິນຍາເອກ ຢູ່ພາຍໃນ ແລະ ຕ່າງປະເທດ ແລະ ຍົກລະດັບທາງດ້ານທິດສະດີການເມືອງ ແລະ ການປົກຄອງຢູ່ພາຍໃນ ແລະ ຕ່າງແຂວງນຳອີກ. ພ້ອມດຽວກັນນັ້ນ, ຍັງສ້າງປະສົບການ ແລະ ຄວາມຊຳນານງານໃຫ້ແກ່ຄູອາຈານສອນ ໃຫ້ກາຍເປັນຄູມືອາຊີບ ເຊັ່ນ ເຂົ້າຮ່ວມການຝຶກອົບຮົມຢູ່ພາຍໃນ ແລະ ພາຍນອກຢ່າງກວ້າງຂວາງ, ຝຶກອົບຮົມສ້າງຄວາມເຂັ້ມແຂງໃຫ້ແກ່ຄູສອນແຕ່ລະໄລຍະ. ດ້ານການຄົ້ນຄວ້າວິທະຍາສາດ, ສົ່ງເສີມໃຫ້ມີການຄົ້ນຄວ້າດ້ານການວິໄຈ ແລະ ສ້າງນະວັດຕະກຳໃໝ່ໆ ເພື່ອນຳໃຊ້ເຂົ້າໃນການຈັດການຮຽນການສອນ ແລະ ພັດທະນາທ້ອງຖິ່ນ ເຊັ່ນ ໃນແຕ່ລະປີ ຄູອາຈານຂອງພວກເຮົາເຮັດການຄົ້ນຄວ້າສຳເລັດຫຼາຍກວ່າ 10 ບົດ. ບົດຄົ້ນຄວ້າວິທະຍາສາດຈະມີຢູ່ສອງລະດັບຄື ລະດັບພາຍໃນວິທະຍາໄລຄູ ແລະ ລະດັບວິທະຍາໄລຄູ. ໃນນັ້ນ ວາລະສານວິທະຍາສາດ ວິທະຍາໄລຄູຄັງໄຂຂອງພວກເຮົາກໍໄດ້ສ້າງຕັ້ງຂຶ້ນໃນປີ 2024 ເຊິ່ງມີຊື່ວາລະສານແມ່ນ ວາລະສານວິທະຍາສາດ ແລະ ການສຶກສາຄູ. ວາລະສານນີ້ມີລະຫັດສາກົນແມ່ນ ISSN ມີທັງແບບອອນລາຍ ແລະ ແບບພິມເປັນເຫຼັ້ມພ້ອມ. ການຕີພິມຜ່ານມາແມ່ນສອງສະບັບຕໍ່ປີ, ນັບແຕ່ເດືອນ 10 ປີ 2025 ເປັນຕົ້ນໄປ, ເປົ້າໝາຍແມ່ນສາມສະບັບຕໍ່ປີ. ປັດຈຸບັນພວກເຮົາໄດ້ຕີພິມໄປແລ້ວສອງສະບັບ. ການສົ່ງບົດຄວາມຄົ້ນຄວ້າລົງຕີພິມ ແມ່ນສາມາດສົ່ງທາງໜ້າເວັບໄຊ. ນອກຈາກນັ້ນ, ຄູອາຈານຈຳນວນໜຶ່ງກໍຍັງໄດ້ໄປເຜີຍແຜ່ຜົນງານການຄົ້ນຄວ້າໃນລະດັບສາກົນນຳອີກ, ໂດຍສະເພາະແມ່ນເຜີຍແຜ່ທີ່ມະຫາໄລກາລະສິນ ແລະ ມະຫາໄລຂອນແກ່ນ ລາຊະອານາຈັກໄທ. ເຈົ້າ ບັນດາທ່ານທີ່ຮັກແພງ, ເຖິງແມ່ນວ່າວິທະຍາໄລຄູຄັງໄຂຂອງພວກເຮົາຈະໄດ້ຮັບຜົນສຳເລັດໃນຫຼາຍດ້ານ, ແຕ່ເພື່ອຕອບສະໜອງ ແລະ ສອດຄ່ອງກັບຍຸກໂລກາພິພັດ, ຄູອາຈານຍິ່ງໄດ້ສືບຕໍ່ພັດທະນາຕົນເອງທາງດ້ານຄວາມຮູ້ຄວາມສາມາດ, ຄົ້ນຄວ້າວິທະຍາສາດການສອນໃຫ້ນັບມື້ນັບຫຼາຍຂຶ້ນ ຕາມລັກສະນະສາດ ແລະ ວິທະຍາສາດ. ຂໍຂອບໃຈ.